ສະບາຍດີເພື່ອນໆ. ມື້ນີ້ມາແບບບໍ່ໄດ້ນັດໝາຍກັນເລີຍນະ ເພາະວ່າເຮົາໄດ້ຄ້າງການໄລຟ໌ໄປເນາະ ກໍຄືການທີ່ຈະມາເປີດກ່ອງ ຮ່ວມເປີດກ່ອງ Adidas Ultra Boost 21 ໂຕນີ້ເນາະ ເຊິ່ງປະກາດໄປແຕ່ອາທິດແລ້ວແຫຼະ ແຕ່ວ່າກະຍັງບໍ່ໄດ້ເຮັດຈັກເທື່ອ ຄານັ້ນຄານີ້ແດ່ ໂຄວິດແດ່ ກໍເລີຍຍັງບໍ່ມີໂອກາດໄດ້ເປີດກ່ອງມາມື້ນີ້ເນາະ. ຕຸພຸດມາແລ່ນຕອນເຊົ້ານີ້ຢູ່ທີ່ບຶງທາດຫຼວງ ມາເລີຍເນາະ ຕອນເຊົ້າ ເຊົ້າໆເລີຍຕ້ອງມາເນາະ ມາຕັ້ງແຕ່ 5 ໂມງມາແລ່ນ ແລ້ວກະແລ່ນແລ້ວກະປະມານ 6 ໂມງເຄິ່ງ ຫຼືປະມານ 7 ໂມງຫຍັງ ທີ່ເຮົາກໍຖືວ່າເຮົາແລ້ວ ແລ້ວເຮົາກໍກັບບ້ານເນາະ. ເຊິ່ງວ່າຕອນເຊົ້ານີ້ຢູ່ບໍລິເວນບຶງທາດຫຼວງນີ້ກໍຄົນກໍບໍ່ຄ່ອຍຫຼາຍ. ບໍ່ຕ້ອງເວົ້າຫຼາຍ ດຽວມາເປີດກັນເລີຍເນາະ. Ultra Boost 21 Ultra Boost 21 ນີ້ຕ້ອງບອກກ່ອນເລີຍວ່າມັນເປັນຕົວທັອບຂອງສາຍ Ultra Boost ເນາະ. ມັນບໍ່ໄດ້ກ່ຽວກັບຕົວພວກ Adizero Pro ພວກອັນນັ້ນ ອັນນັ້ນເປັນຊີຣີນັ້ນເດ້ ແຕ່ວ່າຕົວ Ultra Boost ຊີຣີ Ultra Boost ນີ້ ຕົວນີ້ຖືວ່າເປັນຕົວທັອບ ແລ້ວກໍເປັນຕົວທີ່ວາງຂາຍໃນປັດຈຸບັນນີ້ສຳລັບໃນສ່ວນຂອງ Adidas ເນາະ. ຕົວກ່ອງ ໃຫ້ເປີດກ່ອນ ຕົວກ່ອງເນາະ ທາງນີ້ກໍມີບອກເນາະ Ultra Boost 21 ແລ້ວກໍບອກສີເລີຍວ່າແມ່ນສີອີ່ຫຍັງຢູ່ນີ້ ແລ້ວກໍເບີ ແລ້ວກໍມີບາໂຄດໃຫ້ເຮົາເຊັກວ່າອັນນີ້ເຮົາຊື້ມາເປັນຂອງແທ້ນັ້ນເອງ. ເປີດເລີຍແລ້ວກັນເນາະ. ນີ້ກໍມີກະດາດຊັບມັນຫໍ່ໄວ້ນະ. ໂອເຄ ແລ້ວເຮົາກໍປິດໄວ້ກ່ອນ. ຕົວ Ultra Boost 21 ຕົວນີ້ກະຈະເປັນສີຂາວຂຽວເນາະ ແລ້ວກະມີສີອອກມ່ວງໆ ທີ່ວ່າເປັນຕົວຂອບມັນ ເປັນຕົວຊັບພອດຂໍ້ຕີນເນາະ. ສຳລັບ ເອົາໄວ້ນີ້ລະກັນນະ. ສຳລັບຕົວນີ້ກະ ຕົວສົ້ນກະຈະໄດ້ຮັບການພັດທະນາເພີ່ມຂຶ້ນອີກເນາະ ຕົວເພີ່ມ ເພື່ອໜຶ່ງແມ່ນໃຫ້ງ່າຍໃນການສວມໃສ່ ເພາະວ່າເວລາເຮົາດຶງ ເວລາເຮົາໃສ່ເກີບເຂົ້າໄປ ແລ້ວເວລາເຮົາດຶງແລ້ວມັນກໍຈະອອກງ່າຍຂຶ້ນ. ແລ້ວກະເຊືອກນີ້ຍັງເປັນແບບເກົ່າທີ່ວ່າມັກຫຼຸດນັ້ນເອງ. ເຊິ່ງຕຸພຸດອັນນີ້ຄອນເຟີມເລີຍວ່າໃສ່ເຊືອກຕົວນີ້ມັດແລ້ວມັກຫຼຸດເນາະ ເວລາແລ່ນໄປມັກຫຼຸດ. ອັນນີ້ຍັງບໍ່ມີການພັດທະນາເທື່ອ. ຕົວເມສທີ່ຢູ່ທາງເທິງ ໜ້າຈະເປັນຜ້າແບບຕົວ Adidas DNA ຕົວທີ່ຕຸພຸດເຄີຍມີສີແດງນະ ເພາະວ່າມັນຍັງຢາກໜາຢູ່ ແຕ່ວ່າມັນໜາ ແຕ່ວ່າມັນໃຫ້ຄວາມຍືດຫຍຸ່ນ ຄວາມຍືດຫຍຸ່ນຂອງຕົວເກີບນະ ຄວາມຍືດຫຍຸ່ນຫຼາຍ ຄວາມຍືດຫຍຸ່ນຫຼາຍ. ແລ້ວກະຢູ່ທາງເທິງກໍຈະມີໂລໂກ້ Adidas. ເບີທີ່ໄດ້ມາຕົວນີ້ແມ່ນເບີ ຕົວນີ້ແມ່ນເບີ 260 ເນາະ 260 ຫຼືວ່າເບີ 7 ເຄິ່ງນັ້ນເອງ. ເຊິ່ງກະສິ່ງທີ່ພິເສດສຳລັບຄົນທີ່ໃສ່ Adidas ຜ່ານມາ ພວກຊີຣີ Ultra Boost ຈະຮູ້ວ່າຕົວບູດທີ່ສຳຄັນຂອງຕົວ Adidas ມັນຈະຢູ່ທີ່ນີ້ນະ ຈະຢູ່ໂຟມບູດຕົວນີ້. ໂຟມບູດຂອງຕົວ Adidas Ultra Boost 21 ຕົວນີ້ແມ່ນມັນຈະມີການພັດທະນາທັກສະທີ່ມັນເພີ່ມຂຶ້ນ ກໍຄືທ່ານຈະສັງເກດວ່າ ຕູດຂອງມັນ ຕູດຂອງມັນນີ້ມັນຈະໃຫຍ່ຂຶ້ນ ໃຫຍ່ຂຶ້ນຫຼາຍ ໃຫຍ່ຂຶ້ນ ແລ້ວກະອັບມັນຈະສູງ ອັບເປີມັນຈະສູງຂຶ້ນ. ສະນັ້ນເວລາເຮົາວາງຈະເຫັນວ່າຕົວເກີບມັນຈະງໍຫຼາຍຂຶ້ນ ແລ້ວກໍສົ້ນກໍຈະສູງຂຶ້ນ ແລ້ວຕົວງໍມັນຈະສູງຈາກພື້ນປະມານ 3 ເຊັນ. ສະນັ້ນມັນກໍຖືກພັດທະນາມາເພື່ອໃຫ້ພວກນັກແລ່ນທີ່ຢາກແລ່ນໄດ້ໃຊ້ຄວາມໄວ ແລ້ວກໍຈະມີພວກເທັກໂນໂລຢີທີ່ເອີ້ນວ່າໂຟມບູດຕົວນີ້ນະ ມັນຈະມາຊ່ວຍຊັບພອດເວລາທີ່ເຮົາກ້າວ ແລ້ວກະກະໂດດໃນສະເຕັບຕໍ່ໄປຂອງການແລ່ນຫັ້ນນະ. ແລະທີ່ສຳຄັນ ຕົວພື້ນນີ້ໄດ້ຮັບການພັດທະນາຂຶ້ນ. ຕົວນີ້ຖືວ່າພັດທະນາຂຶ້ນຫຼາຍ. ອັນນີ້ຕົວພຸດຕ້ອງຍອມຮັບວ່າມັນເປັນການພັດທະນາທີ່ດີຂອງຕົວ Ultra Boost ຕົວນີ້ ກໍຄືເຮົາຈະສັງເກດເຫັນວ່າເກີບຂອງຄົນທີ່ໃສ່ Ultra Boost ເມື່ອກ່ອນ ເພາະວ່າມັນຈະໂຟມ ແລ້ວກໍຈະມີຢາງບາງໆຢູ່ ຈະເຮັດໃຫ້ຕົວໂຟມຫັ້ນຍຸບໄວ ຍຸບໄວຈະເຮັດໃຫ້ປະສິດທິພາບໃນການແລ່ນຂອງ ຫຼືວ່າການນຳໃຊ້ເກີບນະ ມັນຈະສັ້ນລົງນັ້ນເອງ. ແຕ່ວ່າ ຕົວນີ້ດີຂຶ້ນ ພັດທະນາຂຶ້ນມາ ກໍຍ້ອນວ່າມັນມີ ເຂົາເຈົ້າເອົາ ຮ້ອງວ່າເອົາຢາງ ພື້ນຢາງດິບມາເສີມໃສ່ຢູ່ບໍລິເວນນີ້ນະ ພື້ນຢາງດິບນະ ທີ່ເຫັນນີ້ນະ ພື້ນຢາງດິບມາເພີ່ມໃສ່ ມາເປັນພື້ນໂຕຮອງຮັບ. ສະນັ້ນ ຄິດວ່າໂຕພື້ນຢາງດິບໂຕນີ້ມັນຈະເປັນໂຕມາຮອງຮັບ ເຮັດໃຫ້ໂຟມບູດຂອງເຮົາໃຊ້ໄປໄລຍະໜຶ່ງ ອາດຈະຊ່ວຍໃຫ້ມັນບໍ່ຍຸບ ຊ່ວຍໃຫ້ມັນບໍ່ຍຸບນະ. ແລ້ວກະທາງໃນກະມີການອອກແບບຄ້າຍໆກັນກັບຕົວ Ultra Boost ໂຕກ່ອນໆນັ້ນເອງນະ. ສິ່ງໜຶ່ງທີ່ສຳຄັນທີ່ຢາກຈະບອກກັບເພື່ອນໆຕົວໜຶ່ງກໍຄື ແມ້ແຕ່ຕົວເຄສຕົວນີ້ນະ ເຂົາຮ້ອງວ່າເຄສຂອງນີ້ ມັນຈະຖືກພັດທະນາມາເປັນຢາງທີ່ມັນບາງຂຶ້ນ. ເມື່ອກ່ອນມັນຈະແຂງ ຖ້າເປັນລຸ້ນຊີຣີເກົ່າໆ ມັນຈະແຂງ ເວລາໃສ່ລົງໄປ ຖ້າຫາກວ່າຄົນທີ່ວ່າອຸ້ມຕີນແບບຈ້ອງຊີ້ນະ ແບບທາງເທິງຕີນເຮົາ ແບບເປັນຕີນອ່ອງເຕົ່າ ຈະໃຫ້ມີບັນຫາ ເພາະວ່າມັນຈະມາດັນຢູ່ຕົງນີ້ ແລ້ວເຮັດໃຫ້ເຮົາແບບມັນຮັດ ຖ້າເກີດມັນຮັດແລ້ວເຮັດໃຫ້ເຮົາແລ່ນບໍ່ສະບາຍ ແລ່ນບໍ່ສະບາຍຕີນນັ້ນເອງເນາະ. ຕົວນີ້ກະໜ້າຈະພັດທະນາຂຶ້ນ. ຕົວພຸ້ນຍັງບໍ່ໄດ້ໃສ່ເນາະ ເພາະວ່າໃສ່ແລ່ນເມື່ອກີ້ນີ້ແມ່ນໃສ່ Adidas Nike ໃສ່ Nike React ມາແລ່ນເມື່ອກີ້ນີ້ ແລ່ນ 10 ກິໂລ. ສ່ວນທາງໃນ ຕົງນີ້ກໍກວ້າງເນາະ ໜ້າກໍກວ້າງ. ຄາດວ່າເຂົາເຈົ້າເຮັດອອກມາໃນຊີຣີນີ້ກໍແມ່ນຄົນທີ່ໜ້າຕີນກວ້າງກໍໜ້າຈະໃສ່ໄດ້ນັ້ນເອງ. ມາເບິ່ງອິນໂຊ ໂຊໂຕນີ້ກະຄ້າຍໆລຸ້ນກ່ອນ ແຕ່ວ່າມັນ ເຂົາຈະເພີ່ມອັນນີ້ເປັນເມັດເປັນເມັດນະ. ຈິງໆມັນເປັນເມັດເປັນເມັດຢູ່ ເປັນເມັດເປັນເມັດຢູ່ ແຕ່ວ່ານຸ້ມຂຶ້ນ ນຸ້ມຂຶ້ນ. ອັນນີ້ເປັນເມັດ ເປັນທັກເນາະ ຖ້າຈະສັງເກດເຫັນເປັນທັກ ມັນຈະນຸ້ມຂຶ້ນ. ແລ້ວກໍເຂົາເຈົ້າກໍຈະຂຽນບອກວ່າ Primeval here ເນາະ ແລ້ວກໍບອກວ່າ made with Parley Ocean Plastics ຊຶ່ງຜະລິດຈາກວັດສະດຸຣີໄຊເຄິນທີ່ເກັບມາຈາກທ້ອງທະເລນັ້ນເອງເນາະ. ແນ່ນອນວ່າຊຸມື້ນີ້ບັນດາຜູ້ຜະລິດສິນຄ້າຕ່າງໆ ຕ່າງກໍຫັນມາເວົ້າເລື່ອງການຮັກສາສິ່ງແວດລ້ອມຫຼາຍຂຶ້ນນະ. ສະນັ້ນເຮົາຈະເຫັນວ່າພວກວັດສະດຸຕ່າງໆ ແມ້ແຕ່ Nike ເອງ ໂຕທີ່ເປັນຕົວທັອບ ຄືພວກ Next Percent ນັ້ນ ກໍຈະມີຕົວທີ່ເປັນຕົວວັດສະດຸຣີໄຊເຄິນນັ້ນເອງນະ. ປາວີມາຮອດແລ້ວເດີນະ. ແລ້ວກໍບໍ່ມີຫຍັງຫຼາຍນະ ສຳລັບຄູ່ນີ້ ລາຄາທີ່ຂາຍຢູ່ບ້ານເຮົາຈະເຫັນວ່າເຂົາເຈົ້າຈະຂາຍຢູ່ປະມານ 6,900 ນະ 6,500 ລາຄາຕາມປ້າຍແມ່ນ 6,500 ບາດ ແຕ່ວ່າຕູ້ພຸດໄປປະມູນມາ ຖ້າຜູ້ໃດຕິດຕາມຕູ້ພຸດຈະເຫັນວ່າຕູ້ພຸດມັກຈະຕິດຕາມຊ່ອງທາງຂອງເພຈຂາຍເກີບໜຶ່ງທີ່ວ່າຄ່ອນຂ້າງວ່າຂາຍຖືກເນາະ. ປະມູນມາໄດ້ລາຄາພໍປະມານເນາະ. ສ່ວນວ່າຕອນນີ້ລາຄາທີ່ວ່າເຫັນຂາຍຢູ່ບ້ານເຮົາແມ່ນລົດແກ້ວກັບທາງເອັມຂາຍຢູ່ກໍຈະປະມານ 3,800 ຫຼືວ່າ 3,800 ຫຼືວ່າ 4,000 ນີ້ແຫຼະ ບໍ່ແນ່ໃຈເນາະ. ຖ້າຜູ້ໃດສົນໃຈຢາກຕິດຊື້ຫາເກີບຄູ່ໃໝ່ ໃສ່ຊ້ອມໄດ້ທຸກວັນເນາະ. ແນະນຳເລີຍວ່າໃສ່ຊ້ອມໄດ້ທຸກມື້ ແລ້ວກະສາມາດໃຊ້ເປັນແຂ່ງໄດ້ເນາະ. Ultra Boost 21 ໂຕນີ້ໜ້າຈະຕອບໂຈດກັບເພື່ອນໆທີ່ຢາກຈະເອົາມັນມາເປັນຄູ່ຫູໃນການແລ່ນ. ສ່ວນໂຕນີ້ຕູ້ພຸດຍັງບໍ່ໄດ້ໃສ່ທົດລອງແລ່ນເທື່ອ. ດຽວຄາດວ່າອີກປະມານ 2-3 ມື້ນີ້ ດຽວລອງໃສ່ແລ່ນເບິ່ງກ່ອນ ແລ້ວຖ້າວ່າຄວາມຮູ້ສຶກມັນເປັນຈັ່ງໃດໃນຫຼັງຈາກການແລ່ນ ແມ່ນຊິເອົາມາເລົ່າໃຫ້ເພື່ອນໆຟັງອີກບາດໜຶ່ງ. ສຳລັບມື້ນີ້ຂໍກ່າວຄຳລາສັ້ນໆ ສ່ຳນີ້ກັນລະກັນເນາະ. ບໍ່ຣີວິວຫຼາຍ. ເຈີກັນໃນ EP ຕໍ່ໄປເນາະ ວ່າຕູ້ພຸດຊິພາໄປເປີດກ່ອງອີ່ຫຍັງ. ແຕ່ວ່າຊ່ວງນີ້ໂຄວິດແດ່ ພະຍາຍາມຢູ່ຫ່າງໆກັນເດີ. ແລ່ນຄົນດຽວກ່ອນຊະເນາະ. ຖ້າໂຄວິດຫາຍແລ້ວ ຫຼືວ່າມັນຜ່ອນຄາຍແລ້ວ ເຮົາຈຶ່ງຊິມາແລ່ນນຳກັນໃໝ່ນະ. ມື້ນີ້ໄປກ່ອນ ບາຍບາຍ.